ສະບາຍດີທ່ານຜູ້ຟັງທຸກທ່ານ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການ Global News Weekly ກັບຂ້າພະເຈົ້າ ແຊນນາລີ ໄຕໄຊຍະວົງ. ພົບກັນໃນທຸກໆວັນຈັນ, ເຊິ່ງເຮົາຈະມາອັບເດດຂ່າວສານທັງໃນ ແລະ ຕ່າງປະເທດ. ເຮົາມາເລີ່ມກັນທີ່ຂ່າວຮອບໂລກ. ທຣຳອອກມາຊີ້ແຈງ ຫຼັງຄົນອາເມລິກາຫຼາຍລ້ານປະທ້ວງ No Kings. ປະທານາທິບໍດີ ໂດນັລ ທຣຳ ຜູ້ນຳສະຫະລັດ ປະຕິເສດຂໍ້ກ່າວຫາທີ່ວ່າເຂົາເປັນຜູ້ນຳແບບຜະເດັດການ ພາຍຫຼັງເກີດການປະທ້ວງທົ່ວສະຫະລັດພາຍໃຕ້ຊື່ No Kings ເມື່ອທ້າຍອາທິດທີ່ຜ່ານມາ, ໂດຍລະບຸວ່າເຂົາເຮັດວຽກຢ່າງໜັກເພື່ອຮັບໃຊ້ປະເທດ, ບໍ່ແມ່ນເພື່ອປົກຄອງ ແລະ ປະຕິເສດວ່າເຂົາບໍ່ແມ່ນກະສັດ. ນອກຈາກນີ້, ປະທານາທິບໍດີ ທຣຳ ກ່າວເຖິງການປະທ້ວງວ່າເປັນເລື່ອງຕະຫຼົກ ແລະ ອ້າງວ່າການປະທ້ວງດັ່ງກ່າວໄດ້ຮັບເງິນສະໜັບສະໜູນຈາກ ຈອດ ໂຊຣອດ ແລະ ພວກຝ່າຍຊ້າຍຫົວຮຸນແຮງຄົນອື່ນໆ. ທັງນີ້, ຄົນອາເມລິກາຫຼາຍລ້ານຄົນອອກມາຊຸມນຸມທົ່ວສະຫະລັດເມື່ອວັນເສົາທີ່ຜ່ານມາ ພາຍໃຕ້ຊື່ No Kings ເພື່ອຕໍ່ຕ້ານປະທານາທິບໍດີ ໂດນັລ ທຣຳ ແລະ ນະໂຍບາຍຂອງເຂົາ, ໂດຍມີຈຸດປະສົງເພື່ອປະກາດວ່າອາເມລິກາບໍ່ມີລາຊາ. ການປະທ້ວງມຸ່ງເນັ້ນຕໍ່ຕ້ານນະໂຍບາຍກ່ຽວກັບຜູ້ອົບພະຍົບຂອງປະທານາທິບໍດີ ທຣຳ, ລວມທັງສິ່ງທີ່ເອີ້ນວ່າການຍຶດອຳນາດແບບຜະເດັດການໃນເມືອງຕ່າງໆ, ດ້ວຍການສົ່ງກອງກຳລັງຂອງລັດຖະບານເຂົ້າຄວບຄຸມສຳນັກງານຕຳຫຼວດທ້ອງຖິ່ນ ແລະ ການກັກຂັງ ແລະ ເນລະເທດຜູ້ອົບພະຍົບໃນວົງກວ້າງ, ລວມທັງກ່າວຫາວ່າປະທານາທິບໍດີ ທຣຳ ກຳລັງທຳຕົວຄືກັບກະສັດຫຼາຍກວ່າປະທານາທິບໍດີ. ສະຫະພາບເສລີພົນລະເມືອງອາເມລິກາ ຫຼື ACLU ເຊິ່ງເປັນໜຶ່ງໃນຜູ້ຈັດການຊຸມນຸມ ເປີດເຜີຍວ່າ ມີຜູ້ເຂົ້າຮ່ວມການປະທ້ວງກວ່າ 7 ລ້ານຄົນໃນການຊຸມນຸມ No Kings ຫຼາຍກວ່າ 2,500 ແຫ່ງ ທົ່ວທັງ 50 ລັດ. ການປະທ້ວງ No Kings ເລີ່ມຂຶ້ນຄັ້ງທຳອິດເມື່ອເດືອນກຸມພາ ໃນວັນ President's Day ເພື່ອປະນາມກະຊວງປະສິດທິພາບຂອງລັດຖະບານ ທຣຳ ແລະ ການຕັດງົບປະມານໃນພາກລັດ. ຕໍ່ມາຂະບວນການ No Kings ກາຍເປັນທີ່ຮູ້ຈັກໃນວົງກວ້າງໃນເດືອນມິຖຸນາ ເມື່ອປະທານາທິບໍດີ ທຣຳ ຈັດຂະບວນພາເລດທາງທະຫານເພື່ອສະຫຼອງວາລະຄົບຮອບ 250 ປີ ຂອງການກໍ່ຕັ້ງກອງທັບສະຫະລັດ, ເຊິ່ງກົງກັບວັນເກີດປີທີ 79 ຂອງເຂົານຳ, ເຮັດໃຫ້ຜູ້ປະທ້ວງນັບໝື່ນອອກມາເດີນຂະບວນໃນນະຄອນວໍຊິງຕັນ ດີຊີ, ລອສແອນເຈລິສ, ເດັນເວີ, ນິວຢອກ, ຟີລາເດລເຟຍ ແລະ ເມືອງອື່ນໆ ເພື່ອປະທ້ວງສິ່ງທີ່ພວກເຂົາເບິ່ງວ່າເປັນວັນລາຊາພິເສກຂອງປະທານາທິບໍດີ ທຣຳ, ລວມເຖິງນະໂຍບາຍຂອງລັດຖະບານ ເຊັ່ນ ການເນລະເທດຜູ້ອົບພະຍົບຜິດກົດໝາຍ. ຂ່າວຕໍ່ໄປ, ທຣຳເອົາຈິງ ຂວ້ຳບາດບໍລິສັດນ້ຳມັນຍັກໃຫຍ່ໃນຣັດເຊຍ, ກົດດັນຍຸຕິສົງຄາມໃນອຸກຣານ. ປະທານາທິບໍດີ ໂດນັລ ທຣຳ ຜູ້ນຳສະຫະລັດ ປະກາດຂວ້ຳບາດບໍລິສັດ ລູຄອຍ ແລະ ຣອສເນຟ ສອງບໍລິສັດຜະລິດນ້ຳມັນລາຍໃຫຍ່ຂອງຣັດເຊຍ, ເຊິ່ງຖືເປັນການຂວ້ຳບາດຣັດເຊຍຄັ້ງທຳອິດໃນການດຳລົງຕຳແໜ່ງປະທານາທິບໍດີວາລະທີສອງຂອງທຣຳ, ໂດຍມີເປົ້າໝາຍທີ່ຈະກົດດັນໃຫ້ຣັດເຊຍເຮັດຂໍ້ຕົກລົງຍຸຕິສົງຄາມໃນອຸກຣານ. ການດຳເນີນການດັ່ງກ່າວຂອງທຣຳມີຂຶ້ນບໍ່ດົນຫຼັງຈາກປະເທດສະມາຊິກສະຫະພາບເອີຣົບ ຫຼື EU ໄດ້ອະນຸມັດມາດຕະການຂວ້ຳບາດຕໍ່ຣັດເຊຍຄັ້ງທີ 19 ໃນວັນພຸດ, ເຊິ່ງລວມເຖິງການລະງັບນຳເຂົ້າກາສທຳມະຊາດແຫຼວ ຫຼື LNG ເພື່ອຕອບໂຕ້ຣັດເຊຍທີ່ຍັງຄົງເດີນໜ້າເຮັດສົງຄາມໃນອຸກຣານ. ຂ່າວສະຫະລັດປະກາດຂວ້ຳບາດບໍລິສັດນ້ຳມັນຂອງຣັດເຊຍ ເປັນປັດໄຈໜູນລາຄານ້ຳມັນ WTI ແລະ ນ້ຳມັນ Brent ພຸ່ງຂຶ້ນກວ່າ 2% ໃນວັນພຸດ. ທາງດ້ານ ສະກອດ ເບເຊັນ ລັດຖະມົນຕີກະຊວງການເງິນສະຫະລັດ ກ່າວວ່າ ຄະນະບໍລິຫານຂອງປະທານາທິບໍດີ ໂດນັລ ທຣຳ ພ້ອມທີ່ຈະໃຊ້ມາດຕະການເພີ່ມເຕີມກັບຣັດເຊຍ ຫາກມີຄວາມຈຳເປັນ ແລະ ໄດ້ຮຽກຮ້ອງໃຫ້ບັນດາປະເທດພັນທະມິດເຂົ້າຮ່ວມກັບສະຫະລັດ ແລະ ປະຕິບັດຕາມມາດຕະການຂວ້ຳບາດຕໍ່ຣັດເຊຍ. ຣອສເນຟ ແລະ ລູຄອຍ ເປັນບໍລິສັດນ້ຳມັນຂອງລັດຖະບານຣັດເຊຍ, ໂດຍບໍລິສັດທັງສອງແຫ່ງມີກຳລັງການຜະລິດນ້ຳມັນໃນສັດສ່ວນເກືອບເຄິ່ງໜຶ່ງຂອງປະລິມານການສົ່ງອອກນ້ຳມັນດິບທັງໝົດຂອງຣັດເຊຍ ຫຼື ປະມານ 2.2 ລ້ານບາເຣວຕໍ່ວັນໃນຊ່ວງເຄິ່ງທຳອິດຂອງປີນີ້. ທັງນີ້, ການປະກາດຂວ້ຳບາດຣັດເຊຍມີຂຶ້ນພຽງວັນດຽວ ຫຼັງຈາກທີ່ແຜນການຈັດປະຊຸມສຸດຍອດລະຫວ່າງທຣຳ ແລະ ປະທານາທິບໍດີ ວລາດີເມຍ ປູຕິນ ຜູ້ນຳຣັດເຊຍ ທີ່ນະຄອນບູດາເປສ ປະເທດຮັງກາຣີ ໄດ້ຖືກຍົກເລີກ, ໂດຍທຣຳຢືນຢັນກັບຜູ້ສື່ຂ່າວໃນທຳນຽບຂາວວ່າ ເຂົາໄດ້ຕັດສິນໃຈຍົກເລີກການປະຊຸມກັບປະທານາທິບໍດີ ປູຕິນແລ້ວ ເນື່ອງຈາກຄິດວ່າເຮົາບໍ່ສາມາດໄປເຖິງຈຸດທີ່ຄາດຫວັງໄວ້ໃນອະນາຄົດໄດ້. ຂ່າວຕໍ່ໄປ, ຣັດເຊຍຖະຫຼົ່ມອູກຣານຮອບໃໝ່, ຕອກຢ້ຳທຣຳລົ້ມເຫຼວການສ້າງສັນຕິພາບ. ຣັດເຊຍໄດ້ເປີດສາກໂຈມຕີໃສ່ອູກຣານຮອບໃໝ່ດ້ວຍໂດຣນ ແລະ ຂີປະນາວຸດໃນຊ່ວງເຊົ້າຂອງວັນທີ 22 ຕຸລາ, ສົ່ງຜົນໃຫ້ພົນລະເຮືອນໃນເມືອງເຄບເສຍຊີວິດຢ່າງໜ້ອຍສອງຄົນ ແລະ ບາດເຈັບອີກຈຳນວນຫຼາຍ, ໂດຍເຫດການລ່າສຸດສະທ້ອນໃຫ້ເຫັນວ່າ ຄວາມພະຍາຍາມໃນການສ້າງສັນຕິພາບຂອງປະທານາທິບໍດີ ໂດນັລ ທຣຳ ຜູ້ນຳສະຫະລັດ ຍັງຄົງລົ້ມເຫຼວ. ກອງກຳລັງປ້ອງກັນ ແລະ ໂຈມຕີທາງອາກາດ ແລະ ເຈົ້າໜ້າທີ່ທ້ອງຖິ່ນຂອງອູກຣານ ລາຍງານວ່າ ການໂຈມຕີດັ່ງກ່າວຂອງຣັດເຊຍມຸ່ງເປົ້າໄປຍັງພື້ນທີ່ຢູ່ອາໄສ ແລະ ໂຄງສ້າງພື້ນຖານດ້ານພະລັງງານຂອງເມືອງເຄບ, ແຄວ້ນໂປຕາວາຕອນກາງ ແລະ ຊາໂປຣິເຊຍທາງຕອນໃຕ້. ນອກຈາກນີ້, ເຈົ້າໜ້າທີ່ຍັງໄດ້ແຈ້ງຜ່ານເທເລແກຣມອີກວ່າ ອິສມາອິລ ເຊິ່ງເປັນເມືອງທ່າແຄມແມ່ນ້ຳດານູບ ກໍຖືກໂຈມຕີເຊັ່ນກັນ. ຣັດເຊຍໄດ້ຍົກລະດັບການໂຈມຕີໂຄງສ້າງພື້ນຖານດ້ານພະລັງງານຂອງອູກຣານຢ່າງຕໍ່ເນື່ອງ ກ່ອນທີ່ລະດູໜາວຈະມາເຖິງ, ເຮັດໃຫ້ການຜະລິດແກັສຕ້ອງຢຸດສະງັກໄປແລ້ວກວ່າເຄິ່ງໜຶ່ງ. ໂດຍເມືອງເຊີນີຮິບທາງຕອນເໜືອ ແລະ ເມືອງຊູມີທາງຕາເວັນອອກສຽງເໜືອຂອງອູກຣານ ຕ້ອງປະເຊີນກັບພາວະຂາດແຄນນ້ຳ ແລະ ໄຟຟ້າມາຫຼາຍວັນແລ້ວ, ອັນເປັນຜົນມາຈາກການໂຈມຕີທີ່ຮຸນແຮງຂຶ້ນຂອງຣັດເຊຍ. ກະຊວງພະລັງງານຂອງອູກຣານປະເມີນວ່າ ເດືອນຕຸລາໄດ້ກາຍເປັນໜຶ່ງເດືອນແຫ່ງຄວາມຮຸນແຮງຂອງການໂຈມຕີໂຄງຂ່າຍໄຟຟ້າ, ໂຄງຂ່າຍຄົມມະນາຄົມຂົນສົ່ງ ແລະ ໂຮງງານຜະລິດແກັສຂອງປະເທດໜັກໜ່ວງທີ່ສຸດ ນັບຕັ້ງແຕ່ຣັດເຊຍເລີ່ມປະຕິບັດການຮຸກຮານອູກຣານແບບເຕັມຮູບແບບ, ເຊິ່ງຂະນະນີ້ລ່ວງເລີຍເຂົ້າປີທີສີ່ແລ້ວ. ການໂຈມຕີຮອບລ່າສຸດເກີດຂຶ້ນໃນຂະນະທີ່ແຜນການປະຊຸມສຸດຍອດຄັ້ງທີສອງລະຫວ່າງປະທານາທິບໍດີທຣຳກັບປະທານາທິບໍດີວລາດີເມຍ ປູຕິນຂອງຣັດເຊຍ ກຳລັງປະເຊີນກັບຄວາມບໍ່ແນ່ນອນ. ທັງນີ້, ປະທານາທິບໍດີໂວໂລດີເມຍ ເຊລິນສກີຂອງອູກຣານ ມີກຳນົດການຢ້ຽມຢາມນະຄອນສະຕັອກໂຮມ ເພື່ອຂໍຄວາມຊ່ວຍເຫຼືອທາງທະຫານຈາກຊາດເອີຣົບ. ຈາກນັ້ນ, ບັນດາຜູ້ນຳສະຫະພາບເອີຣົບ ຫຼື EU ໄດ້ເຂົ້າຮ່ວມປະຊຸມສຸດຍອດທີ່ນະຄອນບຣັສເຊລ ໃນວັນທີ 23 ຕຸລາທີ່ຜ່ານມາ ເພື່ອຫາລືກ່ຽວກັບມາດຕະການຄວ່ຳບາດເພີ່ມເຕີມຕໍ່ຣັດເຊຍ, ຕະຫຼອດຈົນການໃຫ້ຄວາມຊ່ວຍເຫຼືອທາງດ້ານການເງິນແກ່ອູກຣານ ຜ່ານການໃຊ້ສິນຊັບຂອງທະນາຄານກາງຣັດເຊຍທີ່ຖືກອາຍັດໄວ້. ຂ່າວຕໍ່ໄປ, ທຣຳ ແລະ ນາຍົກອອສເຕຣເລຍ ລົງນາມຂໍ້ຕົກລົງແຮ່ທາດຫາຍາກ ຫວັງລົດການເພິ່ງພາຈີນ. ຜູ້ນຳສະຫະລັດກັບອອສເຕຣເລຍລົງນາມຂໍ້ຕົກລົງກ່ຽວກັບແຮ່ທາດຫາຍາກຮ່ວມກັນແລ້ວ, ຫຼັງຈີນເພີ່ມຄວາມເຂັ້ມງວດໃນການສົ່ງອອກແຮ່ທາດດັ່ງກ່າວຫຼາຍຂຶ້ນ, ຈົນໂດນັລ ທຣຳ ຂູ່ເພີ່ມກຳແພງພາສີ. ເມື່ອວັນຈັນທີ 20 ຕຸລາ 2025, ໂດນັລ ທຣຳ ປະທານາທິບໍດີສະຫະລັດ ກັບທ່ານ ແອນໂທນີ ອາບາເນຊີ ນາຍົກລັດຖະມົນຕີອອສເຕຣເລຍ ລົງນາມຂໍ້ຕົກລົງເລື່ອງແຮ່ທາດຫາຍາກ Rare Earth ແລະ ແຮ່ທາດສຳຄັນ Critical Minerals ແລ້ວ, ໂດຍມີເປົ້າໝາຍເພື່ອເຮັດໃຫ້ໝັ້ນໃຈວ່າຈະມີການຈັດຫາວັດສະດຸເຫຼົ່ານີ້ຢ່າງຕໍ່ເນື່ອງ, ຂະນະທີ່ຈີນກຳລັງພະຍາຍາມຄວບຄຸມການສະໜອງທົ່ວໂລກຫຼາຍຂຶ້ນ. ທຣຳ ເປີດທຳນຽບຂາວຕ້ອນຮັບທ່ານ ອາບາເນຊີ, ໂດຍນີ້ນັບເປັນການປະຊຸມກັນຕໍ່ໜ້າຄັ້ງທຳອິດຂອງທັງສອງ. ຂໍ້ຕົກລົງນີ້ໄດ້ມີການເຈລະຈາມາເປັນເວລາ 4 ເຖິງ 5 ເດືອນແລ້ວ, ຂະນະທີ່ທ່ານ ອາບາເນຊີ ລະບຸວ່າທໍ່ສົ່ງມູນຄ່າ 8.5 ພັນລ້ານໂດລາສະຫະລັດຂອງພວກເຂົາພ້ອມທີ່ຈະໃຊ້ງານແລ້ວ. ຕອນນີ້ຍັງບໍ່ມີການເປີດເຜີຍລາຍລະອຽດຂອງຂໍ້ຕົກລົງດັ່ງກ່າວ, ແຕ່ຜູ້ນຳທັງສອງກ່າວວ່າ ສ່ວນໜຶ່ງຂອງຂໍ້ຕົກລົງກ່ຽວຂ້ອງກັບການແປຮູບແຮ່ທາດ, ໂດຍທ່ານ ອາບາເນຊີ ລະບຸວ່າທັງສອງປະເທດຈະຮ່ວມກັນສະໜັບສະໜູນເງິນທຶນ 1,000 ລ້ານໂດລາ ໃຫ້ແກ່ໂຄງການຮ່ວມນີ້ໃນຊ່ວງ 6 ເດືອນຂ້າງໜ້າ. ນອກຈາກຂໍ້ຕົກລົງເລື່ອງແຮ່ທາດແລ້ວ, ຜູ້ນຳທັງສອງຍັງມີແຜນທີ່ຈະຫາລືກ່ຽວກັບຂໍ້ຕົກລົງ AUKUS ມູນຄ່າ 2.4 ແສນລ້ານໂດລາສະຫະລັດ, ເຊິ່ງບັນລຸຂໍ້ຕົກລົງໃນປີ 2023 ພາຍໃຕ້ການນຳຂອງປະທານາທິບໍດີ ໂຈ ໄບເດັນ ໃນຂະນະນັ້ນ, ໂດຍອອສເຕຣເລຍຈະຊື້ເຮືອດຳນ້ຳພະລັງງານນິວເຄຍຂອງສະຫະລັດໃນປີ 2032 ກ່ອນທີ່ຈະສ້າງເຮືອດຳນ້ຳຄລາສໃໝ່ຮ່ວມກັບສະຫະລາຊະອານາຈັກ. ຕໍ່ໄປເປັນຂ່າວອາຊີ. ຜູ້ນຳທົ່ວໂລກສະແດງຄວາມຍິນດີ ທາຄາອິຈິ ນັ່ງນາຍົກລັດຖະມົນຕີຍິງຄົນທຳອິດຂອງຍີ່ປຸ່ນ. ບັນດາຜູ້ນຳທົ່ວໂລກຕ່າງສະແດງຄວາມຍິນດີກັບ ຊານາເອະ ທາຄາອິຈິ ທີ່ໄດ້ຮັບເລືອກໃຫ້ດຳລົງຕຳແໜ່ງນາຍົກລັດຖະມົນຕີຍິງຄົນທຳອິດຂອງຍີ່ປຸ່ນ, ໂດຍຕ່າງກໍສະແດງຄວາມຫວັງທີ່ຈະກະຊັບຄວາມສຳພັນກັບຍີ່ປຸ່ນໃຫ້ແໜ້ນແຟ້ນຫຼາຍຍິ່ງຂຶ້ນ. ສຳນັກຂ່າວກຽວໂຕລາຍງານວ່າ Friedrich Merz ນາຍົກລັດຖະມົນຕີເຢຍລະມັນ ໄດ້ໂພສຂໍ້ຄວາມເທິງແພລດຟອມ X ຫຼັງຈາກທີ່ ທາຄາອິຈິ ໄດ້ຮັບເລືອກຈາກລັດຖະສະພາໃຫ້ດຳລົງຕຳແໜ່ງນາຍົກລັດຖະມົນຕີເມື່ອວັນທີ 21 ວ່າ ມິດຕະພາບອັນໃກ້ຊິດລະຫວ່າງເຢຍລະມັນ ແລະ ຍີ່ປຸ່ນ ຈະຍັງຄົງເຕີບໂຕໃນອະນາຄົດ ແລະ ເຂົາລໍຄອຍທີ່ຈະໄດ້ເຮັດວຽກຮ່ວມກັນກັບນາຍົກລັດຖະມົນຕີຍິງຄົນທຳອິດຂອງຍີ່ປຸ່ນ. ຂະນະທີ່ປະທານາທິບໍດີ ເອັມມານູເອລ ມາຄຣົງ ຜູ້ນຳຝຣັ່ງ ໄດ້ສະແດງຄວາມຍິນດີກັບ ທາຄາອິຈິ ຜ່ານທາງໂຊຊຽວມີເດຍເຊັ່ນກັນ, ໂດຍກ່າວວ່າ ເຂົາລໍຄອຍທີ່ຈະກະຊັບຄວາມເປັນຫຸ້ນສ່ວນອັນດີເລີດລະຫວ່າງຝຣັ່ງກັບຍີ່ປຸ່ນໃຫ້ເລິກເຊິ່ງຍິ່ງຂຶ້ນ ເພື່ອໃຫ້ສອດຄ່ອງກັບເສັ້ນທາງສູ່ສັນຕິພາບ ແລະ ປະຊາທິປະໄຕ. ທາງດ້ານປະທານາທິບໍດີ ໂວໂລດີເມຍ ເຊເລັນສກີ ຜູ້ນຳອູກຣານ ກ່າວຜ່ານແພລດຟອມ X ວ່າ ເຮົາສາມາດຍົກລະດັບ ແລະ ຮັບຮອງຄວາມໝັ້ນຄົງໃນພາກພື້ນຂອງເຮົາ ແລະ ພາກພື້ນອື່ນໆໄດ້ດ້ວຍກັນ. ພ້ອມເສີມວ່າ ທັງອູກຣານ ແລະ ຍີ່ປຸ່ນ ຕ່າງກໍປະເຊີນກັບຄວາມທ້າທາຍຮ່ວມກັນໃນເອີຣົບ, ອິນໂດແປຊີຟິກ ແລະ ທົ່ວໂລກ. ນອກຈາກນີ້, ຄະນະກຳມະການດ້ານຄວາມສຳພັນລະຫວ່າງປະເທດແຫ່ງວຸດທິສະພາສະຫະລັດ ໄດ້ລະບຸເຖິງໄຊຊະນະຂອງ ທາຄາອິຈິ ວ່າ ເປັນການເລືອກຕັ້ງຄັ້ງປະຫວັດສາດ, ພ້ອມກັບສະແດງຄວາມຄາດຫວັງວ່າ ສະຫະລັດ ແລະ ຍີ່ປຸ່ນ ຈະເສີມສ້າງຄວາມເປັນພັນທະມິດລະດັບທະວິພາຄີໃຫ້ແຂງແກ່ນຍິ່ງຂຶ້ນ ເພື່ອຮັບມືກັບການຂະຫຍາຍອິດທິພົນຮ່ວມກັນຂອງຈີນ, ຣັດເຊຍ ແລະ ເກົາຫຼີເໜືອ. ທັງນີ້, ທາຄາອິຈິ ຫົວໜ້າພັກເສລີປະຊາທິປະໄຕ ຫຼື LDP ໄດ້ຮັບເລືອກໃຫ້ດຳລົງຕຳແໜ່ງນາຍົກລັດຖະມົນຕີຍິງຄົນທຳອິດຂອງຍີ່ປຸ່ນຢ່າງເປັນທາງການເມື່ອວັນທີ 21 ຕຸລາ, ຫຼັງຈາກໄດ້ຮັບຄະແນນສະໜັບສະໜູນຈາກສະພາຜູ້ແທນລາຊະດອນຍີ່ປຸ່ນຈຳນວນ 237 ສຽງ ຈາກທັງໝົດ 465 ສຽງ. ຂ່າວຕໍ່ໄປ, ທະນາຄານກາງເກົາຫຼີໃຕ້ສືບຕໍ່ຄົງດອກເບ້ຍຕາມຄາດ, ສົ່ງສັນຍານອາດຫຼຸດດອກເບ້ຍເພື່ອປ້ອງກັນເສດຖະກິດຂາລົງ. ທະນາຄານກາງເກົາຫຼີໃຕ້ ຫຼື BOK ມີມະຕິຄົງອັດຕາດອກເບ້ຍນະໂຍບາຍທີ່ລະດັບ 2.5 ເປີເຊັນ ໃນການປະຊຸມວັນທີ 23 ຕຸລາ, ເຊິ່ງເປັນການຄົງອັດຕາດອກເບ້ຍຕິດຕໍ່ກັນຄັ້ງທີສາມ ແລະ ສອດຄ່ອງກັບການຄາດການຂອງຕະຫຼາດ. ຖະແຫຼງການຂອງ BOK ລະບຸວ່າ ການຕັດສິນໃຈຄົງຄ່າອັດຕາດອກເບ້ຍໃນການປະຊຸມຄັ້ງລ່າສຸດນີ້ ມີເປົ້າໝາຍທີ່ຈະຮັກສາສະຖຽນລະພາບທາງການເງິນ ໃນຊ່ວງເວລາທີ່ລາຄາບ້ານເຮືອນໃນເກົາຫຼີໃຕ້ສູງຂຶ້ນຢ່າງຮ້ອນແຮງ ແລະ ສະກຸນເງິນວອນອ່ອນຄ່າລົງຢ່າງຫຼວງຫຼາຍ. ຢ່າງໃດກໍດີ, BOK ກ່າວວ່າ ຄະນະກຳມະການຍັງບໍ່ຕັດໂອກາດໃນການຜ່ອນຄາຍນະໂຍບາຍທາງການເງິນ ໂດຍການປັບຫຼຸດອັດຕາດອກເບ້ຍໃນຕໍ່ໜ້າ ເພື່ອປ້ອງກັນບໍ່ໃຫ້ເສດຖະກິດເຂົ້າສູ່ຊ່ວງຂາລົງ ແລະ ເພື່ອຮັບມືກັບຄວາມສ່ຽງທີ່ເສດຖະກິດຈະໄດ້ຮັບຜົນກະທົບຈາກມາດຕະການພາສີຂອງສະຫະລັດ. ກອງທຶນການເງິນລະຫວ່າງປະເທດ ຫຼື IMF ປັບເພີ່ມຄາດການການຂະຫຍາຍຕົວຂອງເສດຖະກິດເກົາຫຼີໃຕ້ໃນປີ 2025 ສູ່ລະດັບ 0.9% ຈາກຕົວເລກຄາດການເດີມໃນເດືອນກໍລະກົດທີ່ລະດັບ 0.8% ໂດຍລະບຸວ່າເກົາຫຼີໃຕ້ໄດ້ຮັບຜົນກະທົບຈາກມາດຕະການພາສີນຳເຂົ້າຂອງສະຫະລັດນ້ອຍກວ່າທີ່ຄາດການໄວ້. ຂະນະດຽວກັນ, IMF ຍັງຄົງຄາດການການຂະຫຍາຍຕົວຂອງເສດຖະກິດເກົາຫຼີໃຕ້ໃນປີ 2026 ໄວ້ທີ່ລະດັບ 1.8%. ການຄາດການແນວໂນ້ມເສດຖະກິດຂອງ IMF ຄ່ອນຂ້າງສອດຄ່ອງກັບສະຖາບັນເສດຖະກິດອື່ນໆ, ໂດຍທະນາຄານກາງເກົາຫຼີໃຕ້ໄດ້ປັບເພີ່ມຄາດການການຂະຫຍາຍຕົວຂອງເສດຖະກິດເກົາຫຼີໃຕ້ໃນປີນີ້ສູ່ລະດັບ 0.9%, ຂະນະທີ່ອົງການເພື່ອຄວາມຮ່ວມມືທາງເສດຖະກິດ ແລະ ພັດທະນາ ຫຼື OECD ຄາດການວ່າເສດຖະກິດເກົາຫຼີໃຕ້ຈະຂະຫຍາຍຕົວ 1%. ຕໍ່ໄປເປັນຂ່າວອາຊີຕາເວັນອອກສຽງໃຕ້. ສຳນັກພະລາຊະວັງຂອງປະເທດໄທໄດ້ເຜີຍແຜ່ປະກາດພະບໍລົມລາຊິນີນາດ ພະບໍລົມລາຊະຊົນນີພັນປີຫຼວງສະຫວັນນະຄົດ. ໂດຍຕັ້ງແຕ່ວັນທີ 17 ຕຸລາ 2025 ສົມເດັດພະນາງເຈົ້າສິລິກິດ ພະບໍລົມລາຊິນີນາດ ພະບໍລົມລາຊະຊົນນະນີພັນປີຫຼວງ ຊົງພະປະຊວນຈາກພາວະຕິດເຊື້ອໃນກະແສໂລຫິດ. ເຖິງແມ່ນວ່າຄະນະແພດຈະຖວາຍການຮັກສາຢ່າງສຸດຄວາມສາມາດແລ້ວ, ແຕ່ພະອາການຫຼຸດໜັກລົງຕາມລຳດັບ. ມາຮອດວັນສຸກທີ 24 ຕຸລາ 2025 ໄດ້ສະເດັດສະຫວັນນະຄົດທີ່ໂຮງໝໍຈຸລາລົງກອນ ສະພາກາຊາດໄທ ດ້ວຍພະອາການສະຫງົບ, ສິລິພະຊົນພັນສາປີທີ 93. ທັງນີ້, ສຳນັກພະລາຊະວັງຂອງໄທຈະຈັດງານພະສົບຖວາຍກຽດສູງສຸດຕາມລາຊະປະເພນີ, ປະດິດສະຖານພະສົບທີ່ພະທີ່ນັ່ງດຸສິດມະຫາປາສາດ ໃນພະບໍລົມມະຫາລາຊະວັງມີກຳນົດ 1 ປີ ຕັ້ງແຕ່ວັນສະຫວັນນະຄົດເປັນຕົ້ນໄປ. ຂ່າວຕໍ່ໄປ, ກຳປູເຈຍຮຽກຮ້ອງອິນໂດເນເຊຍລົງທຶນໃນປະເທດ ທ່າມກາງກະແສຄວ່ຳບາດສິນຄ້າໄທ. ສະຫະພັນສະມາຄົມເພື່ອວິສາຫະກິດຂະໜາດກາງ ແລະ ຂະໜາດຍ່ອຍແຫ່ງກຳປູເຈຍ ຫຼື FASMEC ຮຽກຮ້ອງນັກລົງທຶນອິນໂດເນເຊຍໃຫ້ເຂົ້າລົງທຶນໂດຍກົງໃນພາກອຸດສາຫະກຳ ແລະ ການຜະລິດຂອງກຳປູເຈຍ ແທນທີ່ຈະເນັ້ນການສົ່ງອອກສິນຄ້າພຽງຢ່າງດຽວ, ທ່າມກາງກະແສຄວ່ຳບາດສິນຄ້າໄທທີ່ເພີ່ມຂຶ້ນໃນໝູ່ຜູ້ບໍລິໂພກຊາວກຳປູເຈຍ. ວັນ ໂຊກເຮັງ ປະທານ FASMEC ກ່າວຂໍ້ຮຽກຮ້ອງດັ່ງກ່າວໃນງານ Indonesia Trade Expo 2025 ທີ່ຈັດຂຶ້ນເມື່ອວັນທີ 15 ເຖິງ 19 ຕຸລາ ທີ່ນະຄອນຫຼວງຈາກາຕາ, ໂດຍລະບຸວ່າ ພາລະກິດຂອງຄະນະຜູ້ແທນທຸລະກິດກຳປູເຈຍໃນການເຂົ້າຮ່ວມງານຄັ້ງນີ້ ບໍ່ແມ່ນແຕ່ສຳຫຼວດໂອກາດໃນການນຳເຂົ້າສິນຄ້າ, ແຕ່ເພື່ອດຶງດູດນັກລົງທຶນເຂົ້າສູ່ແຂວງພາຊີນຸ, ເຊິ່ງກຳລັງເປັນສູນກາງການລົງທຶນແຫ່ງໃໝ່ຂອງກຳປູເຈຍ. ນອກຈາກນີ້, ເຂົາຍັງຮຽກຮ້ອງໃຫ້ລັດຖະບານກຳປູເຈຍສະເໜີສິ່ງຈູງໃຈແກ່ນັກລົງທຶນ ເພື່ອຟື້ນຟູອາຄານທີ່ຖືກຖິ້ມຮ້າງ ແລະ ພື້ນທີ່ທີ່ບໍ່ພັດທະນາໃນສີຫານຸວິວ ແລະ ຍັງລະບຸວ່າ ກຳປູເຈຍຍັງຄົງເປັນຈຸດໝາຍປາຍທາງທີ່ໜ້າສົນໃຈສຳລັບນັກລົງທຶນ, ເນື່ອງຈາກປອດຈາກໄພພິບັດທາງທຳມະຊາດຮຸນແຮງ ເຊັ່ນ ແຜ່ນດິນໄຫວ ຫຼື ໄຕ້ຝຸ່ນ ແລະ ມີສະພາບແວດລ້ອມທາງທຸລະກິດທີ່ດີຂຶ້ນ. ການຮຽກຮ້ອງດັ່ງກ່າວເກີດຂຶ້ນໃນຂະນະທີ່ກະແສຄວ່ຳບາດສິນຄ້າໄທເພີ່ມຂຶ້ນຢ່າງຕໍ່ເນື່ອງ, ເຊິ່ງກະຕຸ້ນໃຫ້ຄວາມຕ້ອງການສິນຄ້າຈາກແຫຼ່ງອື່ນເພີ່ມສູງ, ໂດຍສະເພາະຢ່າງຍິ່ງຈາກຄູ່ຄ້າໃນທ້ອງຖິ່ນ ແລະ ໃນພາກພື້ນ ເຊັ່ນ ອິນໂດເນເຊຍ. ທັງນີ້, ການຄ້າລະຫວ່າງກຳປູເຈຍກັບອິນໂດເນເຊຍ ລວມຢູ່ທີ່ປະມານ 1.09 ພັນລ້ານໂດລາສະຫະລັດໃນປີ 2023 ເພີ່ມຂຶ້ນ 15% ຈາກປີກ່ອນໜ້າ, ໂດຍມູນຄ່າການສົ່ງອອກຂອງກຳປູເຈຍຢູ່ທີ່ 92.74 ລ້ານໂດລາສະຫະລັດ, ເຊິ່ງຖີບໂຕຂຶ້ນເຖິງ 152%, ໃນຂະນະທີ່ການນຳເຂົ້າເພີ່ມຂຶ້ນ 9.1% ຢູ່ທີ່ປະມານ 994.6 ລ້ານໂດລາສະຫະລັດ. ສ່ວນໃນໄລຍະເດືອນມັງກອນເຖິງເດືອນກັນຍາ 2025 ຫຼື 9 ເດືອນທຳອິດຂອງປີນີ້, ຍອດການຄ້າລວມລະຫວ່າງສອງປະເທດຢູ່ທີ່ 795 ລ້ານໂດລາສະຫະລັດ, ໂດຍອິນໂດເນເຊຍຖືເປັນຄູ່ຄ້າລາຍໃຫຍ່ອັນດັບທີ 11 ຂອງກຳປູເຈຍ, ຕາມຂໍ້ມູນຂອງກົມພາສີ ແລະ ອາກອນ, ກະຊວງເສດຖະກິດ ແລະ ການເງິນກຳປູເຈຍ. ຂ່າວຕໍ່ໄປ, ມາເລເຊຍ, ຫວຽດນາມ, ສິງກະໂປ ສູ້ຊົນໂຄງການຜະລິດໄຟຟ້າພະລັງງານລົມ, ຄາດການເຟສທຳອິດແລ້ວສຳເລັດປີ 2034. ໂຄງການຜະລິດໄຟຟ້າພະລັງງານລົມນອກຊາຍຝັ່ງຂະໜາດ 2,000 ເມກາວັດ ທີ່ເຊື່ອມລະຫວ່າງຫວຽດນາມ, ມາເລເຊຍ ແລະ ສິງກະໂປນັ້ນ, ຄາດວ່າເຟສທຳອິດຈະແລ້ວສຳເລັດພາຍໃນປີ 2034 ແລະ ເມື່ອສຳເລັດແລ້ວ ຈະມີໄຟຟ້າ 700 ເມກາວັດສຳລັບໃຊ້ງານໃນມາເລເຊຍ, ຂະນະທີ່ອີກ 1,300 ເມກາວັດຈະສົ່ງອອກໄປຍັງສິງກະໂປ. ຟາເດລະ ຢູສົບ ລັດຖະມົນຕີກະຊວງພະລັງງານຂອງມາເລເຊຍເປີດເຜີຍວ່າ, ສຳລັບເຟສທີ 2 ຂອງໂຄງການ ຈະເປັນການຂະຫຍາຍສາຍສົ່ງໄຟຟ້າຈາກຫວຽດນາມໄປຍັງຄາບສະໝຸດມາເລເຊຍ ຜ່ານເສັ້ນທາງເທິງບົກທີ່ຜ່ານກຳປູເຈຍ, ລາວ ແລະ ໄທ. ທັງນີ້, ຟາເດລະ ກ່າວເສີມວ່າ ການດຳເນີນໂຄງການໃນເຟສທີ 2 ນັ້ນ ຈະຂຶ້ນຢູ່ກັບຄວາມຕ້ອງການພະລັງງານ ແລະ ການປະເມີນທາງເສດຖະກິດ ຫຼັງຈາກທີ່ເຟສທຳອິດສຳເລັດສົມບູນແລ້ວ. ຕໍ່ໄປເປັນຂ່າວເຕັກໂນໂລຊີ. OpenAI ເປີດຕົວເບຣົາເຊີໃໝ່ Atlas ທ້າທາຍ Google. OpenAI ບໍລິສັດເຕັກໂນໂລຊີປັນຍາປະດິດຈາກສະຫະລັດອາເມລິກາ ປະກາດເປີດຕົວ Atlas ເວັບບຣາວເຊີໃໝ່ທີ່ຂັບເຄື່ອນດ້ວຍ ChatGPT ໃນວັນອັງຄານທີ 21 ຕຸລາທີ່ຜ່ານມາ. OpenAI ລະບຸວ່າ ເຖິງແມ່ນວ່າ Atlas ຈະມີຮູບລັກສະນະ ແລະ ການເຮັດວຽກຄ້າຍຄືກັບເວັບບຣາວເຊີທົ່ວໄປ, ແຕ່ໂດຍພື້ນຖານແລ້ວຖືກພັດທະນາຂຶ້ນໂດຍ ChatGPT ເຊິ່ງເປັນແຊັດບອດເຊີງສ້າງສັນຂອງບໍລິສັດເປັນແກນຫຼັກ. ຜູ້ໃຊ້ຈຶ່ງສາມາດເອີ້ນໃຊ້ ChatGPT ໄດ້ຢ່າງໂລ່ງລຽນຂະນະໃຊ້ງານເວັບໄຊ ເພື່ອສະຫຼຸບເນື້ອຫາ, ຕອບຄຳຖາມ ແລະ ການເຮັດວຽກຕ່າງໆໂດຍກົງ ເທິງໜ້າເວັບເພຈໃດກໍໄດ້. ບໍລິສັດລະບຸໃນຖະແຫຼງການວ່າ ເວັບບຣາວເຊີທີ່ສ້າງຂຶ້ນດ້ວຍ ChatGPT ພາເຮົາເຂົ້າໃກ້ຄວາມເປັນຜູ້ຊ່ວຍອັດສະລິຍະ Super Assistant ທີ່ແທ້ຈິງ, ເຊິ່ງເຂົ້າໃຈໂລກຂອງທ່ານ ແລະ ຊ່ວຍໃຫ້ທ່ານບັນລຸເປົ້າໝາຍໄດ້. Sam Altman CEO ຂອງ OpenAI ກ່າວເຖິງ Atlas ວ່າ ເປັນໂອກາດສຳຄັນໃນຮອບທົດສະວັດໃນການຍົກເຄື່ອງປະສົບການໃນການນຳໃຊ້ເວັບໄຊໃໝ່ທັງໝົດ, ພ້ອມກັບເສີມວ່າ ໃນອະດີດ ມີການໃຊ້ຊ່ອງ URL ແລະ ຊ່ອງຄົ້ນຫາເປັນເຄື່ອງມືຫຼັກໃນການເຂົ້າເຖິງອິນເຕີເນັດ ແລະ ໃນປັດຈຸບັນ ການແຊັດ ແລະ ເວັບບຣາວເຊີກໍສາມາດເປັນວິທີທີ່ວ່ອງໄວ ແລະ ມີປະສິດທິພາບເຊັ່ນກັນ. ສຳນັກງານຂ່າວຊິນຫົວລາຍງານວ່າ OpenAI ເປີດຕົວ ChatGPT Atlas ຢ່າງເປັນທາງການທົ່ວໂລກເມື່ອວັນອັງຄານ, ເທິງລະບົບປະຕິບັດການ macOS ສຳລັບຜູ້ໃຊ້ງານທຸກລະດັບ, ທັງ Free, Plus, Pro ແລະ Go, ພ້ອມທັງເປີດໃຫ້ຜູ້ໃຊ້ງານແບບ Business ທົດລອງໃຊ້ງານໃນເວີຊັນເບຕ້າແລ້ວເຊັ່ນກັນ, ໂດຍເວີຊັນສຳລັບ Windows, iOS ແລະ Android ຈະເປີດຕົວຕາມມາໃນໄວໆນີ້. ຂ່າວຕໍ່ໄປ, ວົງການ AI ຜະນຶກສຽງຕ້ານ Super Intelligence ເຕືອນອາດເປັນໄພຕໍ່ມະນຸດ. ກຸ່ມຜູ້ຊ່ຽວຊານດ້ານເຕັກໂນໂລຊີ ແລະ ປັນຍາປະດິດກວ່າ 850 ຄົນ, ລວມເຖິງ Steve Wozniak ຜູ້ຮ່ວມກໍ່ຕັ້ງ Apple ແລະ Richard Branson ຜູ້ກໍ່ຕັ້ງ Virgin Group ອອກຖະແຫຼງການຮ່ວມກັນໃນວັນທີ 22 ຕຸລາທີ່ຜ່ານມາ, ຮຽກຮ້ອງໃຫ້ຍຸຕິການພັດທະນາ Super Intelligence ຫຼື AI ທີ່ມີຄວາມສາມາດເໜືອກວ່າມະນຸດ. ລາຍຊື່ຜູ້ຮ່ວມລົງນາມຍັງປະກອບດ້ວຍນັກວິທະຍາສາດຄອມພິວເຕີລະດັບແນວໜ້າເຊັ່ນ Yoshua Bengio ແລະ Geoff Hinton ເຊິ່ງໄດ້ຮັບການຍົກຍ້ອງວ່າເປັນບິດາແຫ່ງ AI ຍຸກໃໝ່, ລວມເຖິງສາດສະດາຈານ Stuart Russell ຈາກມະຫາວິທະຍາໄລ California Berkeley. ກຸ່ມຜູ້ຮ່ວມລົງນາມເຕືອນວ່າ ການມຸ່ງພັດທະນາ AI ທີ່ສະຫຼາດເໜືອກວ່າມະນຸດ ອາດນຳໄປສູ່ຜົນກະທົບທີ່ຮ້າຍແຮງ, ຕັ້ງແຕ່ການເຮັດໃຫ້ແຮງງານມະນຸດຕົກງານ, ການຖືກຫຼຸດທອນເສລີພາບ ແລະ ສັກສີ, ໄປຈົນເຖິງຄວາມສ່ຽງດ້ານຄວາມໝັ້ນຄົງຂອງຊາດ ແລະ ລວມໄປເຖິງໄພຄຸກຄາມຕໍ່ການດຳລົງຢູ່ຂອງມະນຸດ. ຖະແຫຼງການຍັງຮຽກຮ້ອງໃຫ້ລະງັບການພັດທະນາ Super Intelligence ຈົນກວ່າຈະໄດ້ຮັບການຍອມຮັບຢ່າງກວ້າງຂວາງຈາກສາທາລະນະຊົນ ແລະ ເຫັນດີເປັນເອກະສັນຈາກນັກວິທະຍາສາດທີ່ຊັດເຈນໃນດ້ານຄວາມປອດໄພ ແລະ ການຄວບຄຸມໄດ້. ໃນກຸ່ມຜູ້ຮ່ວມລົງນາມຍັງມີບຸກຄົນຈາກຫຼາຍສາຂາເຊັ່ນ ນັກວິຊາການ, ສື່ມວນຊົນ, ຜູ້ນຳສາສະໜາ ແລະ ອະດີດນັກການເມືອງສະຫະລັດຈາກທັງສອງພັກການເມືອງເຊັ່ນ ພົນເອກ Mark Milley ອະດີດປະທານຄະນະເສນາທິການຮ່ວມຂອງສະຫະລັດ ແລະ Susan Rice ອະດີດທີ່ປຶກສາຄວາມໝັ້ນຄົງແຫ່ງຊາດ. ນອກຈາກນີ້, ເຈົ້າຊາຍ Harry ແລະ Meghan Markle Duchess ແຫ່ງ Sussex ກໍເປັນໜຶ່ງໃນລາຍຊື່ຜູ້ຮ່ວມລົງນາມດ້ວຍເຊັ່ນກັນ, ໂດຍລາຍງານລະບຸວ່າ ຈຳນວນຜູ້ລົງນາມຍັງຄົງເພີ່ມຂຶ້ນຢ່າງຕໍ່ເນື່ອງຫຼັງຈາກຖະແຫຼງການຖືກເຜີຍແຜ່. ທັງນີ້, ໃນໄລຍະບໍ່ເທົ່າໃດປີທີ່ຜ່ານມາ, ຄຳວ່າ Super Intelligence ໄດ້ກາຍເປັນຄຳທີ່ຖືກເວົ້າເຖິງຢ່າງກວ້າງຂວາງໃນແວດວົງ AI ຂະນະທີ່ບໍລິສັດໃຫຍ່ຫຼາຍແຫ່ງເຊັ່ນ xAI ແລະ OpenAI ຕ່າງເລັ່ງແຂ່ງຂັນພັດທະນາໂມເດວພາສາຂະໜາດໃຫຍ່ LLM ທີ່ມີຄວາມກ້າວໜ້າ, ຂະນະທີ່ Meta ເຖິງຂັ້ນຕັ້ງຊື່ໜ່ວຍງານວິໄຈດ້ານ AI ຂອງຕົນວ່າ Meta Super Intelligence Labs. ຂ່າວຕໍ່ໄປ, ຈີນຍົກໃຫ້ AI ຂັບເຄື່ອນເສດຖະກິດດິຈິຕອລອັນສຳຄັນ. ກະແສການເຕີບໂຕຂອງປັນຍາປະດິດ ຫຼື AI ໃນຈີນ ກາຍເປັນແຮງຂັບເຄື່ອນສຳຄັນຂອງເສດຖະກິດດິຈິຕອລ ເນື່ອງຈາກຄວາມກ້າວໜ້າທາງເຕັກໂນໂລຊີ ແລະ ການສະໜັບສະໜູນນະໂຍບາຍຈາກລັດຖະບານຢ່າງເຂັ້ມແຂງ, ເຮັດໃຫ້ AI ຖືກນັບລວມເຂົ້າກັບອຸດສາຫະກຳຕ່າງໆ ແລະ ຊີວິດປະຈຳວັນໄດ້ຢ່າງວ່ອງໄວ. ລາຍງານລະບຸວ່າ ການຂະຫຍາຍຕົວຂອງ AI ໃນຈີນເຫັນໄດ້ຊັດເຈນຈາກການຖືຄອງສິດທິບັດ AI ກວ່າ 60% ຂອງໂລກ, ພ້ອມຈຳນວນອົງກອນທີ່ເພີ່ມຂຶ້ນຢ່າງວ່ອງໄວໃນການຂະຫຍາຍອຸດສາຫະກຳ ແລະ ນະວັດຕະກຳໂມເດວພາສາຂະໜາດໃຫຍ່ພັດທະນາເອງເຊັ່ນ DeepSeek. ເສດຖະກິດດິຈິຕອນຂອງຈີນມີແນວໂນ້ມການເຕີບໂຕທີ່ແຂງແກ່ນ ເນື່ອງຈາກມີຊັບພະຍາກອນຂໍ້ມູນຈຳນວນຫຼາຍ ແລະ ລະບົບອຸດສາຫະກຳທີ່ຄົບວົງຈອນ, ໂດຍໃນປີ 2024 ຈຳນວນທຸລະກິດດ້ານຂໍ້ມູນທະລຸ 400,000 ແຫ່ງ, ມູນຄ່າຕະຫຼາດອຸດສາຫະກຳຂໍ້ມູນແຕະ 5.86 ລ້ານລ້ານຢວນ ຫຼື ປະມານ 8.26 ແສນລ້ານໂດລາ, ເພີ່ມຂຶ້ນ 117% ຈາກປີ 2020. ຂະນະດຽວກັນ, ການປະຍຸກໃຊ້ AI ຊຶ່ງຄອບຄຸມຕັ້ງແຕ່ພາກກະສິກຳ, ພາກການຜະລິດ ໄປຈົນເຖິງບໍລິການສາທາລະນະ, ກຳລັງສະແດງຜົນລັບທີ່ຈັບຕ້ອງໄດ້ທັງໃນດ້ານການເພີ່ມຜົນຜະລິດ ແລະ ການຍົກລະດັບອຸດສາຫະກຳດັ້ງເດີມ. ນອກຈາກນີ້, ຈີນຍັງເດີນໜ້າຜັກດັນການປ່ຽນຜ່ານເສດຖະກິດດິຈິຕອນສູ່ເສດຖະກິດ ແລະ ສັງຄົມຢ່າງຕໍ່ເນື່ອງ. ໂດຍຈີນເປີດຕົວໂຄງການ AI Plus ເມື່ອຕົ້ນປີ ເພື່ອເສີມສ້າງຄວາມແຂງແກ່ນໃຫ້ກັບໂຄງສ້າງພື້ນຖານດ້ານ AI ແລະ ເລັ່ງບູລະນາການເຕັກໂນໂລຊີ AI ເຊິ່ງຄອບຄຸມທຸກພາກເສດຖະກິດ ແລະ ສັງຄົມ. ຕໍ່ໄປເປັນຂ່າວພາຍໃນປະເທດ. ຄະນະຈັດຕັ້ງສູນກາງພັກອອກຄຳແນະນຳກ່ຽວກັບການສ້າງຕັ້ງຕາແສງ. ບຸກຄະລາກອນການປົກຄອງຕາແສງປະກອບມີ ປະທານຄະນະກຳມະການປົກຄອງຕາແສງໜຶ່ງທ່ານ, ຕຳແໜ່ງບໍລິຫານປະເພດ 4 ເທົ່າກັບຫົວໜ້າຫ້ອງການຂັ້ນເມືອງ, ທັງເປັນເລຂາຄະນະພັກຕາແສງ, ຮອງປະທານຄະນະກຳມະການປົກຄອງຕາແສງບໍ່ເກີນສອງທ່ານ, ຕຳແໜ່ງບໍລິຫານປະເພດ 5 ທັງເປັນຮອງເລຂາຄະນະພັກ ຫຼື ກຳມະການປະຈຳຄະນະພັກຕາແສງ, ກຳມະການທີ່ເປັນຫົວໜ້າໜ່ວຍງານໜ່ວຍລະໜຶ່ງທ່ານ, ຕຳແໜ່ງບໍລິຫານປະເພດ 6 ທັງເປັນກຳມະການຄະນະພັກຕາແສງ, ພະນັກງານຊ່ວຍວຽກສາມເຖິງຫ້າທ່ານ. ບຸກຄະລາກອນລວມທັງໝົດບໍ່ເກີນ 13 ທ່ານຕໍ່ຕາແສງ, ໃຫ້ມີພະນັກງານລັດຖະກອນທີ່ເປັນປະທານ, ຮອງປະທານ ແລະ ຄະນະກຳມະການບໍ່ເກີນແປດທ່ານ ແລະ ພະນັກງານຊ່ວຍວຽກທີ່ບໍ່ແມ່ນລັດຖະກອນບໍ່ເກີນຫ້າທ່ານ. ຕໍ່ໄປເປັນອັດຕາແລກປ່ຽນ. ສະຫຼຸບອັດຕາແລກປ່ຽນເງິນຕາຕ່າງປະເທດທຽບເງິນກີບລ່າສຸດ, 1 ໂດລາສະຫະລັດ ອັດຕາຊື້ຢູ່ທີ່ 21,546 ກີບ, ອັດຕາຂາຍຢູ່ທີ່ 21,811 ກີບ. 1 ເອີໂຣ ອັດຕາຊື້ຢູ່ທີ່ 24,777 ກີບ, ອັດຕາຂາຍຢູ່ທີ່ 25,269 ກີບ. 1 ບາດ ອັດຕາຊື້ຢູ່ທີ່ 656.22 ກີບ, ອັດຕາຂາຍຢູ່ທີ່ 664.19 ກີບ. 1 ຢວນ ອັດຕາຊື້ຢູ່ທີ່ 3,017 ກີບ, ອັດຕາຂາຍຢູ່ທີ່ 3,066 ກີບ. 1 ເຢນ ອັດຕາຊື້ຢູ່ທີ່ 141.79 ກີບ, ອັດຕາຂາຍຢູ່ທີ່ 144.56 ກີບ. ຕໍ່ໄປເປັນລາຄາທອງຄຳ. ລາຄາຄຳໂລກປັບຫຼຸດຕົວລົງ ເນື່ອງຈາກຍັງມີແຮງເທຂາຍຄຳຢ່າງຕໍ່ເນື່ອງ ກ່ອນຈະມີການເປີດເຜີຍຂໍ້ມູນເງິນເຟີ້ທີ່ສຳຄັນຂອງສະຫະລັດໃນອາທິດນີ້. ປະທານາທິບໍດີທຣຳກຳລັງພິຈາລະນາມາດຕະການຈຳກັດການສົ່ງອອກຊອບແວ ແລະ ສິນຄ້າທີ່ຜະລິດຂຶ້ນໂດຍໃຊ້ເຕັກໂນໂລຊີ ຫຼື ຊອບແວຂອງສະຫະລັດໄປສູ່ຈີນ, ເຊິ່ງຖືເປັນການຍົກລະດັບຄວາມຕຶງຄຽດທາງການຄ້າລະຫວ່າງສອງປະເທດອີກຄັ້ງ. ຢ່າງໃດກໍຕາມ, ຄວາມບໍ່ແນ່ນອນທາງດ້ານການເມືອງລະຫວ່າງສະຫະລັດ ແລະ ຣັດເຊຍ ຍັງຄົງດຳເນີນຕໍ່ໄປ ຫຼັງຈາກກອງປະຊຸມສຸດຍອດຂອງຜູ້ນຳທັງສອງນີ້ຖືກລະງັບ ແລະ ຍັງມີລາຍງານວ່າບໍ່ມີແຜນທີ່ຈະພົບກັນໃນໄວໆນີ້. ປັດໄຈດັ່ງກ່າວກະຕຸ້ນໃຫ້ແຮງຊື້ຄຳໃນຖານະຊັບສິນປອດໄພກັບເຂົ້າມາ. ທາງດ້ານກອງທຶນ SPDR ຂາຍຄຳອອກ 6.29 ໂຕນ. ລາຄາສະປອດຄຳແທ່ງມີແນວຕ້ານຢູ່ທີ່ 4,160, 4,185 ແລະ 4,280, ມີແນວຮັບຢູ່ທີ່ 4,000, 3,940 ແລະ 3,880. ຕໍ່ໄປເປັນລາຄານ້ຳມັນ. ລາຄານ້ຳມັນປັບຕົວເພີ່ມຂຶ້ນຢ່າງແຮງໃນຊ່ວງຕົ້ນການຊື້ຂາຍຂອງອາຊີໃນວັນພະຫັດທີ່ຜ່ານມາ, ຫຼັງຈາກປະທານາທິບໍດີໂດນັລ ທຣຳ ຂອງສະຫະລັດປະກາດມາດຕະການຄວ່ຳບາດບໍລິສັດນ້ຳມັນລາຍໃຫຍ່ທີ່ສຸດຂອງຣັດເຊຍ, ເຊິ່ງເປັນການເຄື່ອນໄຫວທີ່ອາດສົ່ງຜົນຕໍ່ການສະໜອງນ້ຳມັນໃນທົ່ວໂລກຫຼຸດລົງ. ສັນຍານ້ຳມັນດິບ Brent ສຳລັບເດືອນທັນວາດີດໂຕຂຶ້ນສູງສຸດເຖິງ 3% ແຕະທີ່ 64.44 ໂດລາຕໍ່ບາເຣວ, ຂະນະທີ່ສັນຍານ້ຳມັນດິບ WTI ເພີ່ມຂຶ້ນ 3% ແຕະທີ່ 60.26 ໂດລາຕໍ່ບາເຣວ. ຕໍ່ໄປເປັນລາຄາບິດຄອຍ. ແນວໂນ້ມລາຄາລ່າສຸດວັນທີ 23 ເດືອນ 10 2025, ລາຄາລ່າສຸດ 108,508.10 USDT ຕໍ່ບິດຄອຍ, 24 ຊົ່ວໂມງຂຶ້ນສູງສຸດ 109,142.80 USDT ຕໍ່ບິດຄອຍ, 24 ຊົ່ວໂມງຕ່ຳສຸດ 106,720.80 USDT ຕໍ່ບິດຄອຍ. ປັດໄຈສຳຄັນ ແລະ ການເຄື່ອນໄຫວລ່າສຸດປະກອບມີ ໜຶ່ງ ຕົວເລກເສດຖະກິດຂອງສະຫະລັດ ເຊັ່ນ ຕົວເລກອັດຕາເງິນເຟີ້, ການຈ້າງງານ, ລາຍໄດ້ສະເລ່ຍຕົວເລກທີ່ອອກມາດີ ຫຼື ຮ້າຍກວ່າທີ່ຄາດການໄວ້ ຈະສົ່ງຜົນໂດຍກົງຕໍ່ຄວາມສ່ຽງຂອງຕະຫຼາດ. ສອງ ທ່າທີຂອງທະນາຄານກາງສະຫະລັດ, ການຕັດສິນໃຈກ່ຽວກັບອັດຕາດອກເບ້ຍ ແລະ ຄຳຖະແຫຼງການຂອງປະທານເຟດ ສາມາດເຮັດໃຫ້ລາຄາບິດຄອຍປ່ຽນແປງໄດ້ຢ່າງຮຸນແຮງ. ສາມ ກະແສເງິນທຶນ ETF, ການໄຫຼເຂົ້າ ຫຼື ໄຫຼອອກຂອງເງິນທຶນຈາກກອງທຶນບິດຄອຍ ETF ໂດຍສະເພາະແມ່ນການເປັນຕົວຊີ້ວັດທີ່ສຳຄັນຂອງຄວາມຕ້ອງການຂອງສະຖາບັນ. ສີ່ ຄວາມເຄື່ອນໄຫວໃນຕະຫຼາດໂລກ, ຄວາມຂັດແຍ່ງດ້ານພູມສາດ ຫຼື ການປ່ຽນແປງນະໂຍບາຍທີ່ສຳຄັນຂອງປະເທດມະຫາອຳນາດ. ແນວຮັບແນວຕ້ານທີ່ສຳຄັນ. ແນວຮັບຢູ່ໃນລະຫວ່າງ 111,000 ໂດລາ ເຖິງ 111,500 ໂດລາ. ແນວຕ້ານຢູ່ໃນລະຫວ່າງ 113,500 ໂດລາ ເຖິງ 114,500 ໂດລາ. ຕໍ່ໄປແມ່ນຂ່າວກິລາ. ຮັດສັນວາງລະບົບໃໝ່ສ້າງເອກະລັກບານເຕະຂອງປະເທດໄທທຸກຊຸດທີມຊາດ. ແອນໂທນີ ຮັດສັນ ກຸນຊືທີມຊາດຂອງປະເທດໄທຄົນໃໝ່ ເດີນໜ້າວາງຮາກຖານບານເຕະຂອງໄທ, ສ້າງອັດຕະລັກ ແລະ ມາດຕະຖານການຫຼິ້ນໃຫ້ສອດຄ່ອງກັນທຸກລະດັບທີມຊາດ, ຫວັງປູທາງພັດທະນາລະບົບລູກໜັງຂອງໄທຢ່າງຍືນຍົງ. ແອນໂທນີ ຮັດສັນ ຫົວໜ້າຜູ້ຝຶກສອນທີມຊາດໄທຄົນໃໝ່ ເປີດເຜີຍແນວທາງການເຮັດວຽກຫຼັງເຂົ້າຮັບຕຳແໜ່ງ, ໂດຍຢືນຢັນວ່າບໍ່ໄດ້ມຸ່ງພັດທະນາສະເພາະທີມຊຸດໃຫຍ່ເທົ່ານັ້ນ, ແຕ່ຍັງຕັ້ງເປົ້າສ້າງເອກະລັກບານເຕະໄທໃຫ້ຊັດເຈນ ແລະ ສອດຄ່ອງກັນໃນທຸກຊຸດທີມຊາດ ທັງຊາຍ ແລະ ຍິງ. ກຸນຊືຊາວອັງກິດໄວ 44 ປີ ກ່າວວ່າ ໄດ້ເລີ່ມຕົ້ນລົງມືເຮັດວຽກເຊີງໂຄງສ້າງແລ້ວ, ໂດຍເຂົ້າໄປມີສ່ວນຮ່ວມໃນກິດຈະກຳລະດັບເຍົາວະຊົນ ເຊັ່ນ ໂຄງການ Talent ID, ການຄັດຕົວນັກເຕະເຍົາວະຊົນທີມຊາດທັງຊາຍ ແລະ ຍິງ, ລວມເຖິງການຕິດຕາມການແຂ່ງຂັນຂອງໜ່ວຍງານພາກລັດຢ່າງກົມພະລະສຶກສາ ເພື່ອທຳຄວາມເຂົ້າໃຈລະບົບຮາກຫຍ້າ ແລະ ພັດທະນາການຂອງນັກເຕະບານໄທ. ແລະ ທັງໝົດນີ້ຄືເນື້ອຫາຂໍ້ມູນຂ່າວສານທີ່ເຮົາເອົາມານຳສະເໜີ ແລະ ພົບກັນໃໝ່ໃນທຸກເຊົ້າຂອງວັນຈັນ. ສຳລັບມື້ນີ້, ຂ້າພະເຈົ້າ ແສນນາລີ ໄຕໄຊຍະວົງ ຂໍລາທ່ານຜູ້ຟັງໄປກ່ອນ. ສະບາຍດີ.